ຊິໄປເລາະແຖວໂອທາວເດີ ແລ້ວມາເບິ່ງນຳກັນນີ້ ອາກາດກໍດີໆນີ້ນະ ເດ້ ໄປເບິ່ງນຳກັນ ໄປເລາະຫຼິ້ນນຳກັນເດີ. ໄປເລາະຫຼິ້ນກ່ອນເດີ ໄປແຖວໂອທາວ ໄປຫາຊອກອັນກິນເຂົ້າກ່ອນເດີ. ອັນນີ້ແມ່ນໝູ່ບ້ານທີ່ວ່າຂ້ອຍຢູ່ ງຽບດີ ເພາະວ່າມີແຕ່ຄົນອັນກິນບຳນານຢູ່ແຖວນີ້ສ່ວນຫຼາຍ ເຂົາເຈົ້າກະຢູ່ບ້ານ ບໍ່ໄດ້ຊິອອກໄປໃສ ຖະໜົນຫົນທາງກະງຽບ. ແຖວບ້ານຄົນອັນກິນບຳນານ. ເຖິງບໍ່ມີລົດ ເຮົາກໍຕ້ອງໄດ້ອັນຢຸດ ກົດລະບຽບເມືອງອັນນີ້ ເຂົາໃຫ້ຢຸດ ຖ້າເຫັນປ້າຍອັນສະຕັອບນະ ປ້າຍຢຸດ ເຮົາຕ້ອງໄດ້ຢຸດ ບໍ່ມີລົດກໍຢ່າ ຕ້ອງໄດ້ຢຸດ. ມີປ້າຍສະຕັອບກໍຕ້ອງໄດ້ຢຸດ ບໍ່ມີລົດກໍຕ້ອງໄດ້ຢຸດ. ພາໄປເລາະເບິ່ງແຖວໝູ່ບ້ານຢູ່ໃນອາເມລິກາ ງຽບດີເດ້. ແມ່ນເຂົາວ່າ ອັນ ພີ່ນ້ອງຢູ່ເມືອງລາວຖາມວ່າ ຢູ່ອາເມລິກາບໍ່ຢ້ານບໍ່ ອັນ ພວກໂຮມເລສ ອັນນະ ຄືພວກຊອມບີ້ບໍ ເຂົາວ່າ ພວກນັ້ນ ອັນ ພວກກຣຸບນ້ອຍໆ ອັນ ພວກກຸ່ມນ້ອຍໆ ເຂົາຢູ່ໃນເມືອງສ່ວນຫຼາຍ ເຂົາເຈົ້າບໍ່ຢູ່ດອກ ອັນ ບ້ານນອກແບບນີ້. ອັນນີ້ແຖວມັນ ນີ້ຂ້ອຍມັນຊານເມືອງແນວແຖວບ້ານນອກອັນນີ້ ເຂົາຢູ່ແຕ່ບ່ອນອັນໃນເມືອງ ເພາະວ່າພໍເຂົາຊິໄດ້ຂໍເຂົ້າຂໍເງິນກິນຫັ້ນນະ. ອັນນີ້ຢູ່ອັນນະເຂດນອກ ແຕ່ບໍ່ມີດອກ ປອດໄພດີຢູ່ນີ້ນະ ບໍ່ເປັນຕາຢ້ານ. ອັນນີ້ຖະໜົນຫົນທາງກະກວ້າງດີ ສະອາດສະອ້ານດີ ສາຍໃຫ້ພີ່ນ້ອງເບິ່ງຊີວິດການເປັນຢູ່ໃນອາເມລິການີ້ນະ. ບາງຄົນເຂົາຂໍມາວ່າຢາກເຫັນຖະໜົນຫົນທາງຢູ່ອາເມລິກາ ບ້ານຢູ່ອາເມລິກາເປັນແນວໃດຫັ້ນນະ ບ້ານເມືອງເຂົາເຈົ້າເປັນແນວໃດ ສາຍໃຫ້ເບິ່ງໄດ້ດູ ເຂົາວ່າຊີ້ແຫຼະ ພີ່ນ້ອງກໍໄດ້. ຕອນນີ້ 2 ໂມງ 50 ກວ່າ 2 ໂມງ 57 ຊິອອກໄປແຖວໂອທາວ ເທເມກູລາ ໄປຫຼິ້ນນຳກັນເດີ. ພວມຊິລົງຟຣີເວນີ້ ຟຣີເວຢູ່ເມືອງອັນນີ້ ອັນ ມັນບໍ່ແລ່ນໄວໄດ້ຮອດ 70 ພຸ້ນແຫຼະ ບໍ່ມີໄຟແດງ. ເດ້ ພວມຊິລົງຟຣີເວນີ້. ລົດກະຕິດຢູ່ໜ້ອຍໜຶ່ງ ບໍ່ຕິດຫຼາຍປານໃດ. ໄປເລາະຫຼິ້ນນຳກັນເດີ. ນີ້ ໂອລທາວເທເມກູລາ ເຂົ້າໄປແລ້ວນີ້. ອັນນີ້ມີແຕ່ເຮືອນລຸ້ນເປັນ 100-200 ປີແລ້ວນີ້ນະ ເຮືອນມີແຕ່ເຮືອນງາມໆ ຄລາສສິກ ມີແຕ່ເຮືອນແບບລຸ້ນໂບລານເກົ່າໆ ແນວນັ້ນນະ ເຂົາປະໄວ້ ເຂົາບໍ່ອັນມ້າງຖິ້ມ ເຂົາເອົາໄວ້ເປັນອັນນະ ທີ່ລະລຶກ. ມີແຕ່ເຮືອນລຸ້ນເກົ່າໆນະ. ຄລາສສິກໂຮມ. ຄົນມາແຮງເອົາວັນເສົາວັນທິດ ຫຼືວ່າຕອນແລງເຂົາເຈົ້າກໍມາ ອັນນະ ຫາກິນເຂົ້າ ມີບາ ມີຮ້ານອາຫານ. ຄົນມາຍ່າງເລາະ ຫາກິນເຂົ້າກິນຫຍັງຢູ່ແຖວນີ້ ກິນເຂົ້າກິນນ້ຳ ແລ້ວກໍຊັອບປິງ. ເຮືອນສະໄໝໂບລານນີ້. ເດ້ ເຮືອນສະໄໝໂບລານ ເຂົາເຈົ້າເອົາມ້ຽນໄວ້ ເປັນອະນຸສອນ ເປັນຊູເວເນຍໃຫ້ຄົນລຸ້ນໃໝ່ເບິ່ງ ມາເລາະເບິ່ງວ່າສະໄໝໂບລານນັ້ນເຮືອນມັນເປັນແບບນີ້ນະ. ສຸດແລ້ວເດ້ ຮອດອັນນ່າ ທາງອອກລະ ຈົບຢູ່ນີ້ລະ ໂອລທາວເທເມກູລານີ້ເດ້ ສຸດຢູ່ນີ້ລະເດ້ ສຸດປ້າຍສະຕັອບນີ້ລະເດ້. ອອກໄປນອກພຸ້ນແລ້ວບາດນີ້.